ການເມືອງ, ເປີດປະເທດ, ແຂ່ງຂັນກັນໂດຍຄວາມຖືກຕ້ອງນະ, ໃຜຊິບໍ່ຢາກກັບ? ຖ້າບ້ານເມືອງປົກກະຕິ ກັບເບິດ, ໃຜກໍໄດ້ຢາກກັບ. ເຕະຫົວໄວ້ກໍບໍ່ຢູ່ແມ່ນບໍ່ລະ? ຂ້າພະເຈົ້າຄົນທຳອິດທີ່ໄປ ຊິກັບ ຖ້າມັນເປັນປະເທດທີ່ປ່ຽນແປງ. ເຮົາຊິໄປຍາກຫຍັງ? ກໍໄປເບິ່ງອະດີດພວກປະເທດເອີຣົບຕາເວັນອອກເດ້, ຣູເມເນຍ, ເຊັກໂກສະໂລວາເກຍ, ຢູໂກສະລາເວຍ, ເຊີເບຍ, ເຫັນບໍ່ລະ? ຣູເມເນຍ, ລາດເວຍ, ລິຕົວເນຍ, ໂປແລນ. ເຂົາປ່ຽນແປງການປົກຄອງ, ຄົນປ່ຽນແປງເບິດ, ຢູ່ດີມີແຮງເບິດ, ຟື້ນຟູຂຶ້ນມາພັດທະນາເບິດ. ຮັງກາຣີຈັ່ງຊີ້ນະ ປ່ຽນເບິດ. ທຸກໆປະເທດທີ່ເຂົາປ່ຽນ. ສະບາຍດີທ່ານເດືອນ. ບໍ່ນານ ບໍ່ນານພີ່ນ້ອງ. ສະບາຍດີທ່ານຜູ້ເງິນ. ດັ່ງນັ້ນ ຄົນຂອງພັກເອງ ມາຕັ້ງເອງ ມາເວົ້າເອງ ອືນໍຫໍ່ໝົກເອງ ອ້າງເອງ ເປົ່າຫົວຄົນເອງ ແຕ່ຄົນກໍບໍ່ໄປນຳ. ມີຄົນບາງກຸ່ມເທົ່ານັ້ນຫຼົງທາງໄປ ພໍໄດ້ມີໜ້າມີຕາກັບຄືນໄປ ຕ່າງຢາກໄປທ່ຽວແດ່. ຂ້າພະເຈົ້າເຫັນເພິ່ນໄປຫຼອກນັກກິລາໄປເຕະຫັ້ນນະ ໄປສຳພັນ ກໍບໍ່ເປັນຫຍັງ ສ້າງຄວາມສຳພັນໄວ້ ກໍບໍ່ໄດ້ ເຮົາ ເຂົາບໍ່ໄດ້ວ່າກັນພີ່ນ້ອງ. ໄດ້ໄປຢ້ຽມຢາມກະຊວງນັ້ນກະຊວງນີ້ ກັບຄືນມາດັງໝູ່ ມາບໍ່ພໍເທົ່າໃດ ເງິນມັນໝົດໃດ ທ່ຽວເມືອທ່ຽວມາຫຼາຍ ເມຍເຕະອອກຈາກບ້ານໄດ໋ບາດນີ້. ທ່ຽວເມືອເມືອງລາວຕິດຜູ້ສາວບໍ່ຢາກມາໄດ໋ບາດນີ້. ມັນບໍ່ແມ່ນແຕ່ໄປຫຼິ້ນກິລາຢ່າງດຽວໄດ໋ບາດນີ້ໄດ໋ ມີບັນຫາຄອບຄົວໄດ໋ບາດນີ້. ເອົາທະແມ່ເຈົ້າ. ເລື່ອງຂອງມັນເປັນແບບນີ້ພີ່ນ້ອງ. ແຕ່ແນວໃດກໍຕາມ ຄວາມຈິງກໍຄືຄວາມຈິງ, ສັດຈັງເວອະມະຕະວາຈາ. ເມື່ອໃດເຈົ້າຕົວະເຈົ້າຫຼອກ ຄວາມຈິງມັນກໍປາກົດຢູ່ໃນນັ້ນແຫຼະ. ຖ້າເຈົ້າມີຈິດໃຈປ່ຽນແປງ, ຢາກປ່ຽນແປງ, ຢາກພັດທະນາປະເທດ, ເຈົ້າກໍເຊີນຄົນລາວທັງໝົດປະຊຸມຢູ່ນອກນີ້ນະ ແລ້ວຫາທາງອອກ. ການເມືອງໃນປະເທດກໍປ່ຽນ, ລັດຖະທຳມະນູນກໍປ່ຽນ, ກົດໝາຍກໍປ່ຽນ, ລະບອບກໍປ່ຽນ. ໃຫ້ສະໝັກເລືອກຕັ້ງ, ໃຫ້ຄົນມີກົດໝາຍໃນການຫຼິ້ນການບ້ານການເມືອງ, ຕໍ່ສູ້ເພື່ອພັດທະນາປະເທດ. ອັນນັ້ນມັນຊິເປັນໄປໄດ້. ເໝືອນດັ່ງປະເທດໂປແລນເຂົາປ່ຽນ. ເຫັນຕົວຢ່າງກັບປະເທດໂປແລນເດ້, ກໍເປັນຄອມມິວນິດແຕ່ກ່ອນ. ແລ້ວເຂົາປ່ຽນປະເທດ ແລ້ວຄອມມິວນິດຕາຍບໍ? ບໍ່. ກໍລອກເສື້ອອອກ, ແກ້ເສື້ອອອກມາເປັນນັກການເມືອງ. ພັກເຈົ້າໄດ້ກໍປົກຄອງ, ພັກເຈົ້າບໍ່ໄດ້ກໍຕົກໄປ. ຖ້າພັກເຈົ້າມັນບໍ່ດີກໍສ້າງໃໝ່. ອັນເຈົ້າວ່າແນວລາວສ້າງຊາດ, ແນວລາວສ້າງຊາດ ມີແຕ່ຊື່ຊື່ໆ. ທີ່ຈິງແລ້ວເປັນພວກຂາຍຊາດ, ບໍ່ມີຫຍັງ. ນັ້ນແຫຼະ ໄດ້ຍິນຂ່າວວ່າເມຍສົ່ງລູກມານຳເອົາມາວ່າຊັ້ນເດ້. ເຖົ້າ 69 67 ປີ ໄປເອົາສາວນ້ອຍຢູ່ເມືອງລາວນະ. ໄດ້ຍິນຂ່າວຄືຄືນນີ້ ວ່າຈັບເປັນຈັບຕາຍມາໂລດ, ບໍ່ກັບມາຕົບແຕ້ກະແຕ້ຫູໂລດ ເມຍສັ່ງ. ຂາຍໜ້າຂາຍຕາໂພດວ່າຊັ້ນ, ໄດ້ຍິນວ່າຈັ່ງຊັ້ນ. ເອົາແນວໃດກໍຕາມເດີ, ຄົນມັນບ້າເປັນຄົນລະຢ່າງເດີພີ່ນ້ອງເດີ. ເອົາ ມື້ນີ້ກໍຊິເອົາເທົ່ານີ້ແຫຼະພີ່ນ້ອງ, ເພາະວ່າອຳລາພາຈາກຈົບໄດ໋ພີ່ນ້ອງ. ເອົາຈົບກັນເທົ່ານີ້, ພົບກັນມື້ອື່ນ. ໂອ້ ມື້ອື່ນຂ້າພະເຈົ້າໄປງານ, ອອກຕອນເຊົ້າຢູ່ອອກເນາະ, ແຕ່ວ່າວັນທິດພັກເດີພີ່ນ້ອງເດີ, ວັນອາທິດພັກ, ເພາະວ່າຂ້າພະເຈົ້າມີງານສະມາຄົມມື້ອື່ນເນາະ. ໂຊກດີທຸກຄົນ, ລາຕີສະຫວັດ, good night, bonne nuit, au revoir, thank you, merci beaucoup, bye bye. ແລ້ວກໍຟັງເພງ.